ອີກອັນໜຶ່ງເດີ ເຈົ້າໄຂ່. ສະບາຍດີພີ່ນ້ອງ ມື້ນີ້ພາມາເລາະວັດພະເຈົ້າອົງແສນເນາະ. ຕິດຢູ່ແຄມຜາເນາະ ດອກຂະໝາງາມໆ ພີ່ນ້ອງ ນີ້ ແຄມຜາ ແຄມມັນທາງໄປບ້ານນາເຕີເນາະ ອັນແຄມທາງໄປຫົວພາຍນາເຕີເນາະ. ເຂົ້າມາກໍຈະມີບ່ອນອັນຂາຍເຄື່ອງກາບບູຊາເນາະ ຂັນໝາກເບັງ ດອກໄມ້ ທູບທຽນ ອີ່ຫຍັງຕ່າງໆ ຂອງຫວານເນາະພີ່ນ້ອງ ຂຶ້ນໄປກາບບູຊາເນາະ. ຕົ້ນທຶນກໍເປັນການຊ່ອຍເຫຼືອສ້າງວັດພະເຈົ້າອົງແສນເນາະ. ໂອ້ຍ ຂອບໃຈເດີ. ຂັນໝາກເບັງເນາະ ນຳໄປຖວາຍຂໍພອນນຳພະເຈົ້າອົງແສນເນາະ. ຕິດໃຕ້ຜາເລີຍພີ່ນ້ອງ ຂຶ້ນເທິງບໍ່ເນາະ ໃຫ້ຂຶ້ນໄປເລີຍເນາະ. ເປັນທາງຂຶ້ນພີ່ນ້ອງ ອ້ອມຜານັ້ນ ໂອ້ ດອກຂະໝາ ຍາມນີ້ຈະມີດອກຂະໝາເນາະ. ບຸນຮອດຈອດເຖິງມື້ນີ້ ມາກາບໄຫວ້ຂໍພອນນຳພະເຈົ້າອົງແສນເນາະ ເມືອງວິລະບູລີພີ່ນ້ອງ. ເມືອງວິລະບູລີເນາະ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ. ເອົ້າ ໂງ່ກະໄຕ່ໂຂເນາະ ໂງ່ກະມາເອົາບຸນມາຈັກ. ຜາເນາະ ຢູ່ເທິງພຸ້ນໃດ໋ ພະເຈົ້າອົງແສນພີ່ນ້ອງ. ແຕ່ກ່ອນມັນເປັນໂຄໄມ້ເນາະ ມາປີນີ້ກໍເປັນໂຄໂດນແລ້ວ ພັດທະນາເນາະ. ໂອ້ ມີດອກບົວອີກເດ້ພີ່ນ້ອງ. ໂອ້ ທາງຍ່າງເນາະ. ໂອ້ ໄຕ່ຂົວ. ມັນຈະເປັນທາງຂຶ້ນພະເຈົ້າອົງແສນເນາະ ອົງພະເຈົ້າອົງແສນຢູ່ເທິງພຸ້ນພີ່ນ້ອງ ເພິ່ນຢູ່ເທິງພຸ້ນເນາະ ຂຶ້ນໄປເລີຍ. ເມື່ອຍເດ້ ເມື່ອຍກ່ອນແຫຼະ. ໂອ້ຍ ຈັ່ງໃດກໍໄດ້ບຸນນະ. ເຄີຍຢູ່ໄກເນາະ ມາກາບໄຫວ້ ສັກກາລະບູຊາໄດ້ພີ່ນ້ອງ. ຢູ່ດີມີແຮງເນາະ. ເອົາຂໍພອນໂຊກເອົາລາບເນາະ. ມັນຈະມີບາດເນາະ ບາດໃຫຍ່ເນາະ ບາດເກົ່າແກ່ແຕ່ກີ້ພີ່ນ້ອງ ພະລືສີເນາະ. ໂຊກໆເຮັງໆ. ກັບມາທາງນອກນີ້ເນາະ ຕີນຜາພີ່ນ້ອງ ຂອບເຂດບໍລິເວນໜ້າວັດພະເຈົ້າອົງແສນເນາະ. ເຄີຍຢູ່ໄກກໍມາກາບໄຫວ້ຂໍພອນເນາະ ໂຊກເອົາລາບພີ່ນ້ອງ. ທາງລົງມາຊົມທາງທີ່ບໍ່ໄດ້ເຈເຂົ້າໄປເບິ່ງເນາະ ເປັນບາດເກົ່າແຕ່ກີ້ ປາກົດຢູ່ໃນນີ້ ພະພຸດທະອົງແຕ່ກີ້ພີ່ນ້ອງ ປາກົດເນາະ. ເຢັນໆເນາະ ບັນຍາກາດເຢັນໆພີ່ນ້ອງ ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ເກີດໂຊກລາບໃຫ້ກັນທຸກຄົນເດີ ເຫັນຄລິບນີ້ເນາະ. ອີກອັນໜຶ່ງເດ້ ເກີບໃຜວະ? ເກີບນາງຄຳຕິ? ເອົານາງຄຳກໍໃສ່ຊູໄຟບໍ່? ເມື່ອໄດ້ໂອກາດເນາະ ກໍມາແວ່ກາບໄຫວ້ຂໍພອນນຳພະເຈົ້າອົງແສນພີ່ນ້ອງ. ແລະ ວິດີໂອສິ້ນສຸດພຽງເທົ່ານີ້ເນາະ ຂອບອົກຂອບໃຈຫຼາຍໆເດີ.